ນີ້ແມ່ນມື້ແລກໆທີ່ມາຍີ່ປຸ່ນ ມື້ທຳອິດເລີຍ. ໜາວຈັງເລີຍ ໜາວແຮງ ໜາວແຮງຢູ່ຍີ່ປຸ່ນນີ້. ແຕ່ລະບ້ານຄືງຽບໆ ບໍ່ມີຄົນຢູ່ເລີຍ. ດຽວອາຈານນ້ອຍຊິສອນວິທີໃຊ້ຕູ້ຊັກເຄື່ອງ ຕູ້ ຫ້ອງນ້ຳ ແລ້ວກໍອ່າງອາບນ້ຳ ອ່າງ ໃຫ້ ຕົງນີ້ແມ່ນຢູ່ອິຈິບະເກັນ ຢູ່ແຂວງອິຈິບະ. ອັນນີ້ແມ່ນຢູ່ຊັ້ນສີ່ ຍັງອີກສອງຊັ້ນຢູ່ເທິງ. ໜາວຫຼາຍ ອາກາດແຕ່ຕອນເຊົ້າໆເລີຍ. ດຽວນີ້ 7 ໂມງເຄິ່ງ. ເຫັນບໍ່ ເຫັນບໍ່ ມີຄົນຍ່າງໄປຮ່ວມກັນນີ້. ບໍ່ຄ່ອຍເຫັນມີຄົນ ນ້ອຍທີ່ສຸດທີ່ເຫັນຄົນ. ສ່ວນຫຼາຍເຂົາຈະຂີ່ລົດຖີບ ຫຼື ຂີ່ລົດໃຫຍ່ໄປກັນໝົດ. ອັນນີ້ແມ່ນຫ້ອງນອນກັບຫ້ອງຢູ່ ຫ້ອງນອນ ບ່ອນນອນ ນອນຢູ່ພີ້. ໜາວແຮງ ຕ້ອງອັດປະຕູກ່ອນ. ບ່ອນນອນ ຕູ້ໄວ້ເຄື່ອງ ໄວ້ບ່ອນນອນ. ຕູ້ນີ້ແບ່ງເປີດມາກວ້າງຢູ່ ກວ້າງເຕີບ ໃຫຍ່ເຕີບເລີຍ. ປະມານນີ້. ອັນນີ້ແມ່ນຕູ້ເຢັນ ຕູ້ເຢັນ ຕູ້ເຢັນ ໝ້ອງລ້າງຖ້ວຍ ແຕ່ງກິນ. ອັນນີ້ໝໍ້ຫຸງເຂົ້າ ອັນນີ້ມັນເຕົາໄຟ ເຮັດແກງ ຂົ້ວຜັກອີ່ຫຍັງນີ້ລະ. ແມ່ນຖັງຂີ້ເຫຍື້ອ. ຫ້ອງນ້ຳຢູ່ນີ້ ຢູ່ຫ້ອງນີ້ ຢູ່ໃນນີ້. ໂຕະເບິ່ງບົດຮຽນ. ຊີວິດມື້ທຳອິດຢູ່ຍີ່ປຸ່ນ. ມື້ນີ້ແມ່ນວັນທີ 9 ເດືອນ ວັນທີ 9 ເດືອນ 5 2562 ຄ.ສ.